ສະບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບ EP ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບການສ້າງຕັ້ງນະຄອນລັດໃນດິນແດນຂອງລາວ ສູ່ບັນດາທ່ານຟັງຜ່ານຊ່ອງສາຍເລືອດລາວ. ຕາມຫຼັກຖານທາງດ້ານປະຫວັດສາດ ແລະ ບູຮານນະຄະດີທີ່ຄົ້ນພົບຢູ່ໃນດິນແດນລາວ ບອກໃຫ້ຮູ້ວ່າ ດິນແດນໃນບໍລິເວນທີ່ເປັນປະເທດລາວຂອງພວກເຮົາໃນປັດຈຸບັນນີ້ ມີກຸ່ມຄົນອາໄສຢູ່ມາແຕ່ບູຮານນະການແລ້ວ, ໂດຍສະເພາະແມ່ນກຸ່ມຄົນທີ່ເອີ້ນຕົນເອງວ່າຊົນຊາດລາວ. ບັນດາກຸ່ມຄົນດັ່ງກ່າວນີ້ໄດ້ສ້າງຕັ້ງນະຄອນລັດຂອງຕົນຂຶ້ນ ຄຽງຄູ່ກັບນະຄອນລັດຂອງກຸ່ມຄົນລາວທີ່ຕັ້ງຖິ່ນຖານຢູ່ໃນບໍລິເວນຮອບນອກດິນແດນລາວໃນປັດຈຸບັນ. ບັນດານະຄອນລັດບູຮານທີ່ສຳຄັນໃນດິນແດນລາວ ມີຫຼາຍອານາຈັກ, ມີຫຼາຍເມືອງທີ່ກະແຈກກະຈາຍກັນໄປທົ່ວ. ນອກຈາກນັ້ນ, ແຜ່ນດິນລາວໃນເມື່ອກ່ອນໄດ້ກວມເອົາສອງຝັ່ງຂົວຂອງແມ່ນ້ຳຂອງ, ລວມທັງເຂດທີ່ເປັນປະເທດຂອງປະເທດມຽນມາ ຫຼື ພະມ້າ, ໄທ, ມາເລເຊຍ, ກຳປູເຈຍ ແລະ ຫວຽດນາມ. ກ່ອນຄຣິສຕະສັກກະລາດ ເພິ່ນເອີ້ນຂົງເຂດແຫ່ງນີ້ວ່າ ດິນແດນສຸວັນນະພູມ, ເປັນຂົງເຂດທີ່ມີຄວາມອຸດົມສົມບູນໄປດ້ວຍເງິນ, ຄຳ, ຈຶ່ງຖືກຂະໜານນາມວ່າ ແຫຼມທອງຄຳສຸວັນນະພູມ. ໃນລະຫວ່າງສະຕະວັດທີ 6 ພວກຂອມໄດ້ເຄື່ອນຍ້າຍມາຈາກອິນເດຍ ເຂົ້າມາສູ່ດິນແດນສຸວັນນະພູມ ເພື່ອທ່ອງທ່ຽວ, ເຜີຍແຜ່ສາສະໜາ, ພ້ອມທັງເຂົ້າມາຊອກແຫຼ່ງວັດຖຸດິບ, ເງິນຄຳ ແລະ ການທຳມາຄ້າຂາຍ. ນອກຈາກນັ້ນ, ສາເຫດໜຶ່ງທີ່ພວກຂອມໄດ້ເຄື່ອນຍ້າຍເຂົ້າມາສູ່ຂົງເຂດນີ້ຢ່າງຫຼວງຫຼາຍ ກໍຍ້ອນວ່າໄດ້ອົບພະຍົບຫຼົບໜີສົງຄາມໃນສະໄໝຂອງພະເຈົ້າອະໂສກມະຫາລາດ ໃນປີ 273 ຫາປີ 232 ກ່ອນ ຄ.ສ. ເມື່ອພວກຂອມໄດ້ຫຼັ່ງໄຫຼເຂົ້າມາໃນດິນແດນແຫ່ງນີ້ ນັບມື້ນັບຫຼາຍຂຶ້ນແລ້ວ, ພວກຂອມກໍໄດ້ຮ່ວມກັບຊາວພື້ນເມືອງ ສ້າງຕັ້ງອານາຈັກຕ່າງໆຂອງຕົນຂຶ້ນ ເຊັ່ນວ່າ ອານາຈັກຟູນັນ, ອານາຈັກຈັນລາ, ອານາຈັກທາລະວະດີ, ອານາຈັກເມືອງຊົວ, ອານາຈັກອິນທະປັດ ແລະ ອານາຈັກອື່ນໆ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ໃນດິນແດນລາວປັດຈຸບັນນີ້ ໄດ້ມີຊົນຊາດລາວໄດ້ເຂົ້າມາອາໄສ ແລະ ຕັ້ງຫຼັກປັກຖານ ສ້າງຕັ້ງເປັນບ້ານເປັນເມືອງມາແຕ່ບູຮານນະການແລ້ວ. ສ່ວນວ່າໃນ EP ທີ 8 ຂ້າພະເຈົ້າຈະເລົ່າກ່ຽວກັບລາຍລະອຽດໃນການສ້າງຕັ້ງອານາຈັກລາວບູຮານຕ່າງໆໃນດິນແດນລາວຂອງພວກເຮົາ, ເຊິ່ງຂ້າພະເຈົ້າຈະເລີ່ມເລົ່າຕັ້ງແຕ່ອານາຈັກສີໂຄດຕະບອງເປັນຕົ້ນໄປ. ສຳລັບ EP ທີ 7 ດຳເນີນມາຮອດນີ້ຖືວ່າໄດ້ສິ້ນສຸດລົງ. ທ່ານສາມາດຕິດຕາມຮັບຟັງ, ຮັບຊົມລາຍການເລື່ອງເລົ່າປະຫວັດສາດ ແລະ ພົງສາວະດານລາວ ຜ່ານຊ່ອງສາຍເລືອດລາວຂອງຂ້າພະເຈົ້າໄດ້ໃໝ່ໃນຕອນໜ້າ. ສະບາຍດີ.